ະບາຍດີ, ຄູບາຊື່ ພະແກ່ນສັກ ຄຳສີ, ຊື່ຫຼິ້ນຊື່ຕອງ, ອາຍຸ 25 ປີ. ປັດຈຸບັນພັກຢູ່ວັດໂພນເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຮຽນຈົບຈາກສາຂາຄູຟີຊິກສາດ ຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດລາວເນາະ. ຕອນນີ້ກະກຳລັງເຮັດວິດີໂອສອນຟີຊິກສາດ ແລ້ວກະຄະນິດສາດ ລົງຢູທູບ ແລ້ວກະເຟສບຸກເນາະ. ຜູ້ໃດທີ່ສົນໃຈສາມາດເຂົ້າໄປເບິ່ງໄດ້ເນາະ ຢູ່ໃນເຟສບຸກເພຈ ຊື່ວ່າຫ້ອງຮຽນວິທະຍາສາດ ແລ້ວກະຢູທູບແຊນແນວ ຊື່ວ່າຕອງ KS ແຊນແນວເນາະ. ຜູ້ໃດສົນໃຈສາມາດເຂົ້າໄປເບິ່ງໄດ້. ສຳລັບເວລາວ່າງຂອງຄູບາກະມັກອ່ານໜັງສື ແລ້ວກະຟັງອອດິໂອບຸກຈາກຢູທູບ ຫຼືວ່າຈາກເຟສບຸກເນາະ. ມັກເບິ່ງວິດີໂອທີ່ເປັນອອດິໂອບຸກ ແລ້ວກະເປັນວິດີໂອພ້ອມເນາະ ຈາກຢູທູບ ແລ້ວກະເຟສບຸກ. ສຳລັບຄວາມຝັນເນາະ, ຄວາມຝັນຢູ່ໃນຕອນນີ້ຢາກເປັນຢູທູບເບີຫຼາຍ, ເປັນຢູທູບເບີຫຼາຍ, ຢາກເປັນຢູທູບເບີ ຫຼືວ່າເປັນຜູ້ທີ່ສ້າງວິດີໂອໃຫ້ຄົນເບິ່ງ. ຄວາມຮູ້ສຶກທີ່ໄດ້ເຂົ້າມາຮຽນຢູ່ໃນຄອร์ສສອນຕັດຕໍ່ວິດີໂອດ້ວຍໂປຣແກຣມພຣີເມຍໂປຣນີ້ ກະຮູ້ສຶກດີໃຈຫຼາຍ ແລ້ວກະຂອບໃຈອາຈານທີ່ເປີດຄອร์ສນີ້ເນາະ ໃຫ້ພວກເຮົາໄດ້ຮຽນກ່ຽວກັບການຕັດຕໍ່ວິດີໂອພື້ນຖານເນາະ. ສຳລັບການເຂົ້າມາຮຽນຢູ່ໃນຄອร์ສນີ້ໄດ້ຫຍັງແດ່ເນາະ, ກະໄດ້ຫຼາຍຢ່າງ. ອັນທຳອິດເລີຍກະຄືໄດ້ຮູ້ຈັກອາຈານ ແລ້ວກະຮູ້ຈັກໝູ່ເພື່ອນທີ່ຮຽນນຳກັນເນາະ. ນັກປາດອາຈານເຮົາເພິ່ນເວົ້າວ່າ ການໄດ້ພົບບັນດິດ ຫຼືວ່າພົບນັກປາດນີ້ກະເປັນລາບອັນປະເສີດຂອງເຮົາເນາະ. ຖືວ່າໄດ້ມາຮຽນໃນຄັ້ງນີ້ກະໄດ້ພົບໝູ່ເພື່ອນທີ່ເປັນບັນດິດ ເປັນນັກປາດ ໂດຍສະເພາະກະແມ່ນອາຈານທີ່ເພິ່ນມີປະສົບການໃນການຕັດຕໍ່ວິດີໂອເນາະ. ອັນທີສອງກະໄດ້ຮຽນຮູ້ກ່ຽວກັບການຕັດຕໍ່ວິດີໂອພື້ນຖານໂດຍໂປຣແກຣມພຣີເມຍໂປຣ ແລ້ວກະໂປຣແກຣມອື່ນໆເນາະ ເຊັ່ນຕົວຢ່າງວ່າໂປຣແກຣມໂຟໂຕຊອບ, ອິລັສ ແລ້ວກະອາຟເຕີເອຟເຟັກ ເຂົ້າມາໃນການເຮັດວິດີໂອເນາະ. ອັນທີສາມ ໄດ້ຮຽນຮູ້ກ່ຽວກັບການຕັ້ງຄ່າກ້ອງຖ່າຍວິດີໂອໃນເວີຊັນໂທລະສັບມືຖື ແລ້ວກະອັນທີສີ່ນີ້ ແລ້ວກະໄດ້ຮຽນຮູ້ເຕັກນິກການຖ່າຍທຳວິດີໂອເນາະ. ຢູ່ໃນຄອร์ສນີ້ກະຍັງມີຫຼາຍໆຢ່າງທີ່ເຮົາຍັງຊິໄດ້ຮຽນຢູ່ ເພາະວ່າຕອນນີ້ຍັງຮຽນບໍ່ທັນຈົບເທື່ອເນາະ. ສຳລັບຄລິບວິດີໂອນີ້ກະຈົບພຽງເທົ່ານີ້ເນາະ, ເປັນການແນະນຳຕົນເອງ ແລ້ວກະສະແດງຄວາມຮູ້ສຶກທີ່ໄດ້ເຂົ້າມາຮຽນຄອร์ສສອນຕັດຕໍ່ວິດີໂອນີ້ເນາະ. ຖ້າວ່າຜູ້ໃດສົນໃຈກະສາມາດຕິດຕໍ່ຫາອາຈານຕິກ ຈາກເພຈເຟສບຸກເພິ່ນ ຕິກຄຣີເອເຕີ ສາມາດເຂົ້າໄປຕິດຕໍ່ຮຽນນຳເພິ່ນໄດ້ເນາະ. ແລ້ວກະສຸດທ້າຍນີ້ກະຝາກຜູ້ໃດທີ່ສົນໃຈຢາກຮຽນຄະນິດສາດ ແລ້ວກະຟີຊິກສາດ ສາມາດເຂົ້າໄປເບິ່ງໄດ້ຢູ່ໃນເຟສບຸກເພຈ ຕາມລິງຢູ່ໃນໜ້າຈໍນີ້ແຫຼະ. ແລ້ວກະສຸດທ້າຍນີ້ກະຂໍຂອບໃຈທ່ານອາຈານ ແລ້ວກະໝູ່ເພື່ອນທີ່ຮຽນນຳກັນ ແລ້ວກະໂດຍສະເພາະແມ່ນທ່ານຜູ້ຊົມທີ່ເບິ່ງຢູ່ໃນຄລິບວິດີໂອນີ້ ຂໍຂອບໃຈໝົດທຸກຄົນເນາະ. ຫວັງວ່າວິດີໂອນີ້ກະຊິເປັນປະໂຫຍດໃຫ້ແກ່ຫຼາຍໆຄົນ. ຖ້າວ່າຜູ້ໃດທີ່ບໍ່ຢາກພາດຄລິບວິດີໂອໃໝ່ໆ ກະສາມາດກົດຕິດຕາມ ແລ້ວກະກົດກະດິ່ງແຈ້ງເຕືອນໄວ້ເນາະ.